ຕອນບ່າຍວັນທີ 16 ມິຖຸນາ 2026 ສະພາປະຊາຊົນແຂວງສະຫວັນນະເຂດ ໄດ້ຈັດພິທີປະກາດໃຫ້ພະນັກງານນຳພາຄຸ້ມຄອງ ອອກພັກການຮັບອຸດໜູນບຳນານ ໂດຍການເປັນປະທານຂອງສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາພັກແຂວງ ປະທານສະພາປະຊາຊົນແຂວງສະຫວັນນະເຂດຊຸດທີ 5 ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ສະມາຊິກສະພາແຫ່ງຊາດເຂດ 13, ສະມາຊິກສະພາປະຊາຊົນແຂວງ ພ້ອມພະນັກງານລັດຖະກອນພາຍໃນສະພາປະຊາຊົນແຂວງເຂົ້າຮ່ວມ. ໃນພິທີ ສະຫາຍ ຄຳວິໄສ ພູຍະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 94 ລົງວັນທີ 6 ພຶດສະພາ 2026 ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ, ເຊິ່ງໄດ້ຕົກລົງໃຫ້ສະຫາຍ ກົງແກ້ວ ມີວໍລະຈັກ ຮອງເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ອອກພັກການຮັບອຸດໜູນບຳນານ, ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 95 ລົງວັນທີ 6 ພຶດສະພາ 2026 ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ, ເຊິ່ງໄດ້ຕົກລົງໃຫ້ສະຫາຍ ຄຳຜັນ ຄູນສະຫວັນ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ ອອກພັກການຮັບອຸດໜູນບຳນານ. ສະຫາຍ ຄຳວິໄສ ພູຍະວົງ ສືບຕໍ່ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ຈຳນວນສາມສະບັບ, ສະບັບເລກທີ 944, 945 ແລະ 946 ລົງວັນທີ 14 ພຶດສະພາ 2026 ຕາມລຳດັບ ວ່າດ້ວຍການອະນຸມັດໃຫ້ພະນັກງານນຳພາຂອງສະພາປະຊາຊົນແຂວງຊຸດທີ 4 ອອກພັກການຮັບອຸດໜູນບຳນານ ປະກອບມີ ທ່ານ ກົງແກ້ວ ມີວໍລະຈັກ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ຄຳຜັນ ຄູນສະຫວັນ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ ແລະ ທ່ານນາງ ພູທອນ ແກ້ວພູວົງ ຮອງປະທານສະພາປະຊາຊົນແຂວງ, ໂດຍທັງສາມທ່ານຈະອອກພັກການນັບແຕ່ງວດ 3 ປີ 2026 ເປັນຕົ້ນໄປ. ຈາກນັ້ນ ສະຫາຍ ບຸນໂຈມ ອຸບົນປະເສີດ ໄດ້ເປັນຜູ້ມອບມະຕິຕົກລົງ ແລະ ຂໍ້ຕົກລົງໃຫ້ແກ່ບັນດາທ່ານທີ່ອອກພັກການໃນຄັ້ງນີ້ດ້ວຍຕົນເອງຢ່າງເປັນທາງການ. ໃນໂອກາດນີ້ ສະຫາຍ ບຸນໂຈມ ອຸບົນປະເສີດ ໄດ້ຍົກໃຫ້ເຫັນເຖິງຄຸນງາມຄວາມດີຂອງບັນດາທ່ານທີ່ໄດ້ດຳລົງຕຳແໜ່ງປະທານ ແລະ ຮອງປະທານສະພາປະຊາຊົນແຂວງໃນໄລຍະຜ່ານມາ, ໂດຍໄດ້ປະຕິບັດໜ້າທີ່ສຳຄັນຕ່າງໆໃຫ້ສຳເລັດຜົນດ້ວຍຄວາມຮັບຜິດຊອບສູງ, ສະເພາະແມ່ນໃນຂົງເຂດນິຕິບັນຍັດ ໄດ້ປະກອບສ່ວນໃນການກໍ່ສ້າງ ແລະ ປັບປຸງນິຕິກຳຕ່າງໆ, ການຕິດຕາມກວດກາ, ການຈັດຕັ້ງປະຕິບັດກົດໝາຍ, ການເຄື່ອນໄຫວວຽກງານຂອງສະພາໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກລັດ, ເຮັດໃຫ້ບົດບາດ ແລະ ກຽດສັກສີຂອງສະພາປະຊາຊົນແຂວງໄດ້ຮັບການຍົກສູງຂຶ້ນເລື້ອຍໆ, ເປັນທີ່ເຊື່ອຖື ແລະ ໄວ້ວາງໃຈຈາກອົງການຈັດຕັ້ງພັກລັດ ແລະ ປະຊາຊົນໃນຂອບເຂດທົ່ວແຂວງ. ສະຫາຍ ບຸນໂຈມ ອຸບົນປະເສີດ ໄດ້ກ່າວຂອບໃຈບັນດາທ່ານທີ່ອອກພັກການຮັບອຸດໜູນບຳນານໃນຄັ້ງນີ້, ພ້ອມທັງອວຍພອນໃຫ້ບັນດາທ່ານມີສຸຂະພາບແຂງແຮງ, ມີຄວາມສຸກກັບຊີວິດໃນຍາມພັກຜ່ອນ ແລະ ສືບຕໍ່ປະກອບສ່ວນໃຫ້ແກ່ສັງຄົມໃນຮູບແບບອື່ນຕາມຄວາມເໝາະສົມຕໍ່ໄປ. ທີ່ໄດ້ຜ່ານຮ້ອນຜ່ານໜາວ ຜ່ານໄປຢູ່ລົມແດດຕ່າງໆແຫຼະ ຈາກພະນັກງານວິຊາການ ຈະຂຶ້ນເປັນການນຳແຫ່ງຊາດຂອງແຂວງ 42 ປີ ໃຫ້ອຸທິດຕົນ ໃນຂ້ອຍທີ່ປົກປັກຮັກສາສ້າງສາປະເທດຊາດ ນັ້ນແມ່ນຜົນສຳເລັດອັນຍິ່ງໃຫຍ່ໃນຊີວິດ. ສະຫາຍ ຄຳຜັນ ຄູນສະຫວັນ ກໍ 36 ປີ ທີ່ໄດ້ຜ່ານຮ້ອນຜ່ານໜາວ ຜ່ານຂະບວນການທົດສອບນານາປະການ ກ້າວມາເປັນພະນັກງານຍຸດທະສາດຂອງແຂວງ. ສະຫາຍ ນາງ ພູທອນ ແກ້ວພູວົງ 40 ປີ ໄດ້ອຸທິດຕົນ ບັນດາສະຫາຍດັ່ງກ່າວມາກໍກາຍ 30 ປາຍປີ ໄດ້ອຸທິດຕົນ ນັບຕັ້ງແຕ່ວິຊາການນ້ອຍ ຈົນກາຍເປັນການນຳຍຸດທະສາດ ປະເທດສຳເລັດໜ້າທີ່ຂອງຕົນ ນັ້ນເປັນກຽດທີ່ສູງສົ່ງທີ່ສຸດ. ດັ່ງນັ້ນ ມື້ນີ້ເຮົາໄດ້ຈັດພິທີຢ່າງຊົງກຽດ ການບັນດາສະຫາຍ ຂະບວນປະກາດນັ້ນ ເພື່ອຍົກຍໍໃນຄຸນງາມຄວາມດີ ຜົນສຳເລັດ.